ເຈົ້າເຄີຍເຫັນຜີບໍ່? ເຈົ້າເຄີຍເຫັນຜີບໍ່? ຖ້າຖາມນີ້ກະເຄີຍ. ບໍ່ເຄີຍ. ອັນນີ້ຫາເຄີຍ. ບໍ່ເຄີຍ. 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 ອ້າວ ບໍ່ເຄີຍ. ຜີເນາະ ແມ່ນຍັງບໍ່ເຄີຍເຫັນ ແຕ່ກະເຊື່ອໄດ້ວ່າເລື່ອງຂອງຜີມັນມີຢູ່ຈິງຫັ້ນນະ. ແມ່ນ. ເປັນແບບໃນຄວາມຄິດເຮົາຫັ້ນນະ ແບບ ເປັນຄວາມເຊື່ອທີ່ພໍ່ແມ່ແບບເລົ່າສູ່ຟັງຕອນຍັງນ້ອຍ ແລ້ວເຮົາກໍຄິດໄປເອງ ແຕ່ກໍເຄີຍຮູ້ສຶກໄດ໋ ຮູ້ສຶກຊື່ໆ. ຖາມວ່າຢ້ານຜີບໍ່? ບໍ່ ໃນປັດຈຸບັນເຮົາບໍ່ຢ້ານ ແຕ່ແຕ່ເກົ່າເຄີຍຢ້ານ. ມື້ນີ້ບໍ່ຢ້ານຜີ ແຕ່ຢ້ານໃຈຄົນຫຼາຍກວ່າ. ກະຢ້ານ ຄວາມຄິດໜຶ່ງກະຢ້ານ ແຕ່ອີກຄວາມຄິດໜຶ່ງກະເສີຍໆຫັ້ນນະ. ຄວາມຢ້ານມັນເກີດຈາກຫຍັງ? ເກີດຈາກແບບເຮົາຄິດໄປໃນດ້ານທີ່ບໍ່ດີຫຼາຍກວ່າ ເພາະວ່າມັນກະມີທັງດ້ານດີ ແລະ ດ້ານຮ້າຍ ແຕ່ຄົນສ່ວນຫຼາຍຈະຄິດໄປໃນທາງດ້ານຮ້າຍຫຼາຍກວ່າ ກໍເລີຍມີຄວາມຄິດແບບຢ້ານ. ອີກຢ່າງກໍເປັນແບບໜຶ່ງ ຄືແບບວ່າຜູ້ໃຫຍ່ພາເຊື່ອຖື ກໍເລີຍເຊື່ອຖືມາຫັ້ນນະເນາະ ກໍຢາກເຫັນຢູ່ໄດ໋ວ່າມັນຊິມີຈິງຫຼືບໍ່. ບໍ່ຢ້ານເນາະ ມັນເປັນແບບຄົນເຮົາທີ່ບໍ່ເຄີຍເຫັນຈັກເທື່ອເນາະ ມັນກໍເປັນຕາຢ້ານ ເພາະວ່າມັນເປັນສັດທີ່ແບບປະຫຼາດແບບນີ້. ເຄີຍໄດ້ດ້າວໆຢູ່ເນາະ ໄດ້ຍິນໝູ່ຄູ່ເວົ້າວ່າມີຜີເຂົ້າ ຜີເຂົ້າປະມານນີ້ຫັ້ນນະ ແຕ່ກະບໍ່ເຄີຍເຫັນຕົວຈິງວ່າເປັນຈັ່ງໃດ. ເຄີຍເຫັນແຕ່ໃນຄລິບຫັ້ນນະ ຄລິບແບບວ່າ ຄືເຂົາໄປແບບວ່າຂີ່ລົດໄປຫັ້ນນະ ໄປຄົນດຽວບໍ່ ຫຼືວ່າແບບໄປໄກໆຄົນດຽວຫັ້ນ ອີ່ຫຍັງແບບຕັນໜ້າຫັ້ນນະ. ຕອນຮຽນຢູ່ຕອນມັດທະຍົມ ຜີເຂົ້າ ຜີເຂົ້າໝູ່ຫັ້ນນະ ຜີເຂົ້າໝູ່ ແລ້ວກໍເຫັນແບບມັນເປັນຕາຢ້ານ ແບບເຊື່ອເລີຍຫັ້ນນະ ແບບ ລ່າສຸດເລີຍອາທິດແລ້ວນີ້ ເຄີຍເຈີແບບເປັນໆ ແຕ່ວ່າເພິ່ນມາແບບມາທັກມາທວງເຮົາຫັ້ນນະ ຜີທວງມັນພັດບໍ່ຄືຄົນທວງຫັ້ນນະ ກໍເລີຍແບບເຮັດໃຫ້ເຈັບເປັນໜ້ອຍໜຶ່ງ ກໍລາພັກໂຮງຮຽນໄປອາທິດໜຶ່ງອາທິດປາຍພຸ້ນແຫຼະ ໄປປິ່ນປົວທາງສາດ ແລ້ວເພິ່ນກໍວ່າເພິ່ນທວງເຮົາ. ເມື່ອປີກາຍ ວ່າປີຫຼັງໆນີ້ ຕອນຮຽນຈົບ ມ.ປາຍໃໝ່ໆເນາະ ຍັງບໍ່ທັນໄດ້ເຂົ້າມາສຶກສາມະຫາໄລ ແມ່ນໄດ້ອອກໄປອອກກຳລັງກາຍຕອນເຊົ້ານະ ເວົ້າງ່າຍໆກະກິລາເນາະ ເຕະບານ ແມ່ນໄດ້ແລ່ນຕອນເຊົ້ານະ ຕອນ 4 ໂມງນັ້ນນີ້. ມື້ນະມັນເປັນວັນສິນດັບ ແລ້ວກະມີນ້ອງຊາຍອີກເປັນນັກຮັບ ແຕ່ສອງຄົນໝໍນະມາຊວນ ແລະ ກັບຂ້າພະເຈົ້າໄດ້ອອກໄປແລ່ນ ໄປແລ່ນໃນເດີ່ນເຕະບານໃນຂອບເຂດບ້ານ ແລະ ໄປແລ້ວຍັງບໍ່ເຊື່ອສາຍຕາຕົວເອງດອກ ເພາະວ່າເຫັນແລ້ວມັນຊິເປັນໂຮງຮຽນສອງຊັ້ນ ແລ້ວມັນຊິແລ່ນຢູ່ໃນຫຼັງສັງກະສີນະ ແລ່ນຢູ່ໃນຫຼັງຄານະ ແລ່ນ ອັນນີ້ກໍແນມຂຶ້ນໄປເບິ່ງ ແນມຂຶ້ນໄປເບິ່ງແລ້ວແມ່ນຄວາມຈິງບໍ່ ຍັງບໍ່ເຊື່ອສາຍຕາຕົວເອງ ກົ້ມໜ້າ ແລ້ວກໍແລ່ນ ແລ່ນອ້ອມເດີ່ນ ແລ້ວກໍເງີຍຂຶ້ນໄປເບິ່ງອີກ ກໍຍັງເຫັນ ມັນຊິເປັນເງົາລັກສະນະແບບຄືຄົນ ແຕ່ວ່າມັນຊິເປັນເງົາ ເຮົາຈະບໍ່ເຫັນໜ້າ ກະບໍ່ກ້າບອກຜູ້ທີ່ໄປນຳນະ ເພາະວ່າອອກໄປແຕ່ສອງຄົນ ຢ້ານໝໍນັ້ນແລ່ນປະ ພໍປານນັ້ນ ກໍເລີຍບໍ່ບອກ ກໍເລີຍກົ້ມໜ້າແລ່ນ ຕື່ນຕອນເຊົ້າປະມານ 5 ໂມງເຄິ່ງແຈ້ງເດ້ ມາເວົ້າສູ່ໝໍຟັງ ໝໍກໍວ່າໝໍເຫັນ ເຫັນ ແຕ່ວ່າໝໍນະເຫັນຜີປອບ ແຕ່ຂ້າພະເຈົ້ານີ້ກໍຈັກຊິແມ່ນຜີຫຍັງກໍຍັງບໍ່ຮູ້. ແບບຄືມາກໍຄືແບບເຮົາເຫັນເນາະ ເຮົາເຫັນແບບແຕ່ແປັບດຽວໜຶ່ງ ແປັບດຽວໜຶ່ງ ແລ້ວມັນກໍແບບມັນບໍ່ເຫັນ. ອີກຢ່າງໜຶ່ງກໍຄືເປັນຄົນທີ່ແບບຄິດຫຼາຍ ເຂົາເຈົ້າກໍຊິວ່າ ເອີ ຄິດຫຼາຍແບບນັ້ນແບບນີ້ ມັນອາດຊິບໍ່ແມ່ນ ແຕ່ວ່າແທ້ຈິງມັນກໍແມ່ນ ຖ້າເປັນຄວາມເຊື່ອຂອງເຮົາແບບນີ້ຫັ້ນນະ. ແນ່ນອນແຫຼະ ຕ້ອງໂຈນ ໂຈນແນ່ນອນ. ຢ້ານຄົນຫຼາຍກວ່າຢ້ານຜີ ເຮັດຫຍັງເຮົາບໍ່ໄດ້ດອກ ມີແຕ່ຄົນແຫຼະຊິທຳຮ້າຍເຮົາ. ເພາະວ່າຄົນນີ້ທຳຮ້າຍເຮົາໂດຍຕົງເລີຍ ຜີກະມີແຕ່ ມັນຈະເປັນທາງໃນຄວາມຄິດຫຼາຍກວ່າ ເນາະ. ເຮົາຄິດວ່າໜ້າຈະໂຈນຜູ້ຮ້າຍເປັນຕາຢ້ານກວ່າຜີ ເພາະວ່າຜີເຮົາບໍ່ເຫັນແມ່ນບໍ່ ມັນຂຶ້ນຢູ່ກັບຄວາມເຊື່ອ ແຕ່ໂຈນນີ້ເຮົາເຫັນຫັ້ນນະ ເຫັນດ້ວຍຕົວຕາເປົ່າເຮົາຢູ່. ແມ່ນໆ ເພາະວ່າເຮົາເຄີຍເຫັນເນາະ ໂຈນນີ້ເນາະ ແຕ່ຜີເຮົາບໍ່ເຄີຍເຫັນຈັກເທື່ອຫັ້ນນະ ກະໜ້າຈະອັນຕະລາຍກວ່າຜີ. ແມ່ນ ໂຈນ ໂຈນ ຍ້ອນແບບຜີມັນເປັນຈິດໃຕ້ສຳນຶກ ມັນອອກ ສົມມຸດມັນມີແລ້ວມັນອອກມາຫັ້ນນະ ມັນກໍຊິເປັນໃນລັກສະນະແບບເປັນຕາຢ້ານ ແຕ່ມັນຊິບໍ່ໄດ້ເຮັດຫຍັງເຮົາ. ສົມມຸດເປັນໂຈນ ມັນເປັນຄົນ ມັນອາດຈະເຮັດທຳຮ້າຍເຮົາໄດ້ ແຕ່ຜີເຮົາ ມັນເປັນອອກມາໃນແບບ ສົມມຸດມາແລ້ວກໍເປັນຕາຢ້ານໃຫ້ເຮົາເຫັນ ແຕ່ບໍ່ໄດ້ເຮັດຫຍັງເຮົາຫັ້ນນະ. ເຮັດຫຍັງບໍ່ໄດ້ ເຮັດຫຍັງບໍ່ໄດ້ ເປັນຄືນາມປະທຳຫຼາຍກວ່າ. ຖາມນີ້ ຖາມວ່າຜີ ຜີເປັນຕາຢ້ານ ຄັນເຫັນນີ້ກໍຊິແລ່ນເດ້. ຄັນໂຈນນີ້ ເພາະວ່າໂຈນມັນກໍເປັນມະນຸດຄືກັນເນາະ ເຮົາກໍບໍ່ຮູ້ວ່າຊິໂຈນມັນຊິມາໃນຮູບແບບໃດ ແຕ່ຖ້າວ່າຊິເຂົ້າມາປຸ້ນນັ້ນນີ້ກໍຊິແລ່ນຄືກັນ ຢ້ານພໍໆກັນເບິດສອງ. ແມ່ນເນາະ ອັນນີ້ກໍຢ້ານຄືກັນເນາະ ລະຫວ່າງໂຈນກັບຜີ ແຕ່ວ່າເລື່ອງຢ້ານເນາະ ຢ້ານພໍໆກັນ ແຕ່ວ່າກໍຂຶ້ນກັບຄົນ ແຕ່ບາງຄົນມັນກໍບໍ່ເຊື່ອເລື່ອງຜີ ຢ້ານໂຈນເລື່ອງອີ່ສັງ ເຂົາເຈົ້າກໍຕ້ອງຢ້ານໂຈນຫຼາຍກວ່າຜີແບບນີ້ຫັ້ນນະ ເພາະວ່າມັນເປັນອັນຕະລາຍຂັ້ນຊີວິດແບບນີ້.